ຫຼັງຈາກຈົບມີດຕິ້ງໄປທຸກຄົນເນາະ ຂ້ອຍກະຖືວ່າຂາດທຶນໄປ ໂອ້ຍ ຂາດທຶນໄປ 278 ຫຼຽນເນາະ ຈາກທີ່ມີກຳໄລເນາະ ມື້ນີ້ນີ້ກຳໄລມາ 200 ປາຍ ສຸດທ້າຍກັບມາຕິດລົບ 16 ຫຼຽນທຸກຄົນເນາະ ຈຸກໆເລີຍ. ຮອບນີ້ນີ້ໄປ 11 ຫຼຽນບໍ່ວິນເນາະ ພາດໄປສາມໄມ້ເນາະ ສະເໝີໄມ້ໜຶ່ງ ພາດໄປອີກສອງໄມ້ ສະແດງວ່າຂາດທຶນໄປເນາະ ກໍເລີຍຈຳເປັນຕ້ອງໄດ້ພັກເນາະ ເທຣດກັບບິດຄອຍເນາະ ເທຣດກັບບິດຄອຍກັບດອດຄອຍເນາະ ສະວິງ 1 ວິສຸດທ້າຍເນາະ 1 ວິສຸດທ້າຍຂາດທຶນໄປເສຍຊ້ຳ. ມາ ດຽວຮອບນີ້ຂ້ອຍຈະມາເທຣດເກັບຄືນເນາະ ຢູ່ໃນກຣາຟຂອງທອງຄຳ ໂຄດງາມ. ມາ ຕົ້ນທຶນ 1,900 ນີ້ຊິບໍ່ໄດ້ບໍ່ ກຳໄລ 200 ຊື້ຂຶ້ນໄປ ອໍເດີນີ້ມາ ຕາມຊື້ເລີຍ ລົງມາແດງຍາວຈັ່ງຊີ້ ມາ ເທຣດແກ້ພອດຕິດລົບໄດ້ທຸກຄົນເນາະ ຫຼັງຈາກຈົບມີດຕິ້ງໄປນີ້ຕິດລົບໄປເນາະ ເຫັນບໍ່? ດຽວມາເບິ່ງນຳກັນວ່າຂ້ອຍພາດໄປຍ້ອນສາເຫດຕົວໃດເນາະ. ຊ່ວງນີ້ເລີຍເນາະທຸກຄົນເນາະ ອໍເດີນີ້ຂ້ອຍຊື້ ປິດແດງ ອໍເດີນີ້ອີກຊື້ເນາະ ວິສຸດທ້າຍລົງມາ ປິດແດງ ອໍເດີນີ້ຊື້ ລົງມາເສີຍເນາະ ປິດແດງ ເຮັດໃຫ້ຂ້ອຍຂາດທຶນໄປເນາະ ກໍເລີຍຕ້ອງໄດ້ມາເທຣດເກັບເອົາຄືນ. ຈັ່ງໃດ ອໍເດີນີ້ ໂອ້ ບໍ່ຂຶ້ນທຸກຄົນເນາະ ຍັງບໍ່ຂຶ້ນໄດ້ເນາະ ແຕ່ວ່າເຊື່ອໝັ້ນຢູ່. ມາ ພາດໄປອີກລະ ອໍເດີນີ້ 100 ໄປອໍເດີລະ 50 ເລີຍເນາະ ເພາະວ່າງົບ 1,000 ເດ້ ມື້ກີ້ນີ້ເອົາງົບມາ 300 ຊື່ໆ ເຮົາກໍຂາດທຶນໄປເບົາໆ ສ່ຳນັ້ນກໍບໍ່ເປັນຫຍັງ. ໂອເຄ ອາດຈະໄຊເວໄດ້ ອາດຈະໄຊເວໄດ້. ໂອເຄ ສຳລັບອໍເດີນີ້ ໂອເຄ ມາລຸ້ນເບິ່ງນຳກັນ. ໂອເຄ ຖ້າວ່າມັນເປັນລັກສະນະແບບນີ້ ໂອເຄ ເປັນແດງ ອູ້ ຄືມື້ກີ້ນີ້ເນາະ ຄິດວ່າມັນຈະເປັນແດງເນາະ ແຕ່ວ່າສຸດທ້າຍມັນກໍເປັນຂຽວເດີ້. ດຽວມາເບິ່ງນຳກັນເນາະ ດຽວມາເບິ່ງນຳກັນ. ສາເຫດທີ່ວ່າຂ້ອຍກົດຊື້ເນາະ ຄືອໍເດີມື້ກີ້ນີ້ເນາະ ມັນເປັນແດງນີ້ ສີແດງນີ້ມັນຕ້ອງພັກໂຕຂຽວເນາະ. ມາ ອໍເດີນີ້ກໍເຊື່ອໝັ້ນຢູ່ ເພາະວ່າມັນກໍເປັນຂຽວນ້ອຍ ແລ້ວກໍອໍເດີນີ້ເຫັນບໍ່ ທີ່ຜ່ານມາເປັນຂຽວນ້ອຍ ມັນຈະຂຶ້ນຂຽວຕໍ່ອີກ ສອງຂຽວຕ້ອງໄດ້ອໍເດີນີ້. ມາ ຢ່າສະວິງເດີລູກ. ໂອເຄ ສວຍ ວິນໄປ. ມາ ດຽວມາເບິ່ງນຳກັນ ຊິເອົາກຳໄລຄືນມາໃຫ້ມັນໄດ້ຈັກ 200 ກໍພໍເນາະ ໃຫ້ມັນໄດ້ 200 ກໍພໍ. ໂອເຄ ອໍເດີລະ 50 ຫຼຽນ. ໂອເຄ ມາສັງເກດເບິ່ງຈຸດນີ້ທຸກຄົນເນາະ ສັງເກດເບິ່ງຈຸດນີ້ເລີຍ ຈຸດທີ່ວ່າມັນຂຶ້ນໄປແລ້ວ ມັນເກີດມາລັກສະນະແບບນີ້ເດີ້. ອໍເດີນີ້ນີ້ ໂອ້ ຖ້າວ່າ ໂອ້ ແຮງຊື້ມາຫຼາຍ ໂອ້ ໂອເຄ ອໍເດີນີ້ຈະຂາຍ ຂາຍ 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 ຂາຍ. ເຫັນບໍ່ທຸກຄົນ ເສັ້ນສີສົ້ມຕົວນີ້ ຫຼືວ່າເສັ້ນສີເຫຼືອງຕົວນີ້ເນາະ ເລີ່ມຕັດລົງມາແລ້ວເນາະ ເລີ່ມຕັດລົງມາແລ້ວ. ມີໂອກາດທີ່ຈະກັບໂຕເປັນຂາລົງໄດ້ເນາະ ເພາະວ່າເສັ້ນມັນເລີ່ມໂກ່ງລົງມາແລ້ວເນາະ. ຈຸດນີ້ນີ້ຖືວ່າຕາມຂາຍໄດ້ເລີຍ ຕາມຂາຍໄດ້ເລີຍ ບໍ່ວິນອໍເດີທີໜຶ່ງ ບໍ່ເປັນຫຍັງເນາະ. ດຽວມາເບິ່ງນຳກັນເດີວ່າມັນຊິລົງມາໄດ້ບໍ່ ເຫັນບໍ່ທຸກຄົນ? ງາມໆ ອໍເດີນີ້ ຈຸດນີ້ຈຸດທຳມາຫາກິນ. ເອົາ ລົງມາລູກ ລົງມາ. ໂອ້ ສະວິງແຮງເວີຍ. ຈັ່ງໃດ ສະເໝີເສີຍເນາະ. ໂອເຄ ບໍ່ເປັນຫຍັງ ເຮົາກໍເດີນເງິນເປັນລະບຽບກ່ອນ. ມາ ອໍເດີນີ້ ຖ້າວ່າບໍ່ມີຫຍັງຜິດພາດ ຂາຍຕັ້ງແຕ່ 20 ວິເລີຍ ຂາຍຕັ້ງແຕ່ 20 ວິເລີຍເນາະ. ອໍເດີນີ້ ເຊື່ອໝັ້ນເນາະ ເຊື່ອໝັ້ນວ່າມັນຈະລົງມາແດງໄດ້. ດຽວມາເບິ່ງນຳກັນ. ໂອເຄ ກຳໄລ 28 ຫຼຽນທຸກຄົນເນາະ ກຳໄລ 28 ຫຼຽນເນາະ. ເອົາໃຫ້ມັນຮອດ 200 ຫຼຽນພໍ. ດຽວມາເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່. ອັນນີ້ກະກາຟຊ່ວງນີ້ເນາະ ຖືວ່າເຊື່ອໝັ້ນເນາະ ມີໂອກາດເປັນໄປໄດ້. ໂອ້ ຄ່ອນຂ້າງທີ່ຈະອອກຕາມສີເນາະ. ໂອ້ ທຸກຄົນເນາະ ທະລຸຂຶ້ນໄປເສີຍ. ໂອ້ ແຮງຊື້ມາຫຼາຍເນາະ ທອງຄຳຂຶ້ນອີກແລ້ວ ທອງຄຳຂຶ້ນອີກແລ້ວຕອນນີ້. ດຽວມາເບິ່ງນຳກັນ ທອງຄຳກຳລັງພຸ່ງຂຶ້ນ. ໂອ້ ອໍເດີນີ້ ສະແດງວ່າບໍ່ກັບໂຕເປັນຂາລົງທຸກຄົນເນາະ ບໍ່ກັບໂຕເປັນຂາລົງ. ໂອເຄ ໂອ້ ໂຄດງາມເລີຍທຸກຄົນເນາະ. ໂອ້ ຖ້າວ່າເທຣດຕາມສີນີ້ໜ້າຈະງາມ. ໂອເຄ ບໍ່ເປັນຫຍັງ. ມາ ອໍເດີນີ້ເຮົາມາສັງເກດເບິ່ງ ຖ້າວ່າມັນຂຶ້ນໄປບໍ່ຈຳເນາະ ເຮົາຈະຕາມຊື້ອີກ. ແຕ່ຖ້າວ່າມັນຂຶ້ນມາລັກສະນະແບບນີ້ ມີໂອກາດພັກໂຕໄດ້ເນາະ ໃນການເດີນເງິນ. ຢ່າງໜ້ອຍເຮົາກະງົບ 1,000 2,000 ເນາະ ເກືອບໆ 2,000 ເຮົາຕ້ອງຄູນເງິນໄດ້ແລ້ວນະ ຈັກສີ່ຫ້າໄມ້ໂດເນາະ. ໂອເຄ ໂອ້ ແຮງຂາຍເຂົ້າມາແຊງແລ້ວ. ໂອເຄ ອໍເດີນີ້ຂາຍອີກກ່ອນບາດໜຶ່ງ. ອຸ້ຍ ໂອ້ ລົງມາແດງເນາະ. ມາ ຕາມທີ່ສັງເກດເບິ່ງເນາະ ມັນຄ້າຍໆ ແທ່ງທຽນນີ້ເນາະ ທີ່ວ່າແຮງຂາຍເນາະ ແຮງຂາຍລົງມາເນາະ ມີໂອກາດມາ. ໂອເຄ ງາມ ອໍເດີນີ້ງາມໆເລີຍ. ເບິ່ງການເຄື່ອນທີ່ຂອງມັນຕອນທ້າຍທຸກຄົນເນາະ ຖ້າວ່າຕອນທ້າຍແລ້ວມັນເຄື່ອນທີ່ໄປທາງໃດລະ ມີໂອກາດຈະໄປທາງນັ້ນເນາະ. ອັນນີ້ເຂົາເອີ້ນວ່າອາລົມຂອງແທ່ງທຽນເນາະ ເບິ່ງຕາມອາລົມຂອງແທ່ງທຽນ. ມາ ອໍເດີນີ້ຈັ່ງໃດລູກ? ຍິງແດງໄປກ່ອນ. ໂອເຄ ສວຍ ຖືວ່າບໍ່ສະວິງເນາະ ບໍ່ສະວິງຈົນວ່າ 1 ວິສຸດທ້າຍເນາະ. ດຽວມາເບິ່ງນຳກັນ. ສຳລັບເທັກນິກທຸກຄົນເນາະ ໜຶ່ງ ຂ້ອຍເບິ່ງຕາມການເຄື່ອນທີ່ຂອງແທ່ງທຽນເນາະເປັນຫຼັກ ແລ້ວກໍເບິ່ງແນວໂນ້ມເນາະ. ມາ ອໍເດີນີ້ໄປຢູ່ທີ່ 50 ຫຼຽນ. ມາເບິ່ງເດີທຸກຄົນເດີເນາະ ວ່າການເຄື່ອນທີ່ຂອງແທ່ງທຽນເປັນແບບໃດ. ເຮົາຕ້ອງມາຊູມເບິ່ງ. ໂອເຄ ເຄື່ອນທີ່ຂຶ້ນໄປ. ເຮົາຕ້ອງຊູມເບິ່ງເດີ. ດຽວເບິ່ງຕອນທ້າຍເດີ. ໂອເຄ ເຄື່ອນທີ່ລົງມາ. ໂອເຄ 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 ຂາຍ. ຕອນທ້າຍມັນຍັງມີການເຄື່ອນທີ່ລົງມາແບບນີ້ ສະແດງວ່າແຮງຂາຍເລີ່ມເຂົ້າມາແລ້ວເນາະ. ມາ ໂອ້ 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 ບໍ່ໄດ້ເນາະ. ໂອ້ ອອກຕາມສີວ່ະ. ມາເບິ່ງນຳກັນວ່າມັນຈະລົງມາໄດ້ບໍ່ ອໍເດີນີ້ ເພາະວ່າແຮງຂາຍເລີ່ມເຂົ້າມາລະ. ໂອ້ ເນາະ ໂອເຄ ຕ້ອງລົງມາໄດ້. ໂອ້ໂຫ ເຮັດຫຍອກກັນຢູ່. ຈັ່ງໃດລູກ ລົງມາແດງໄດ້ບໍ່? ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອເຄ ໂອເຄ ແດງ ແດງ. ໄດ້ຜົນທຸກຄົນເນາະ ຈັດໄປ. ໂອ້ໂຫ ສະແດງວ່າໄດ້ຜົນທຸກຄົນເນາະ ມັນເຄື່ອນທີ່ໄປທາງໃດເນາະ. ໂອເຄ ກຳໄລ 120 ມາ ມັນຊິສ່ຳໃດທຸກຄົນເນາະ. ນີ້ແຫຼະ ໃນຮອບທີ່ຂ້ອຍເປີດມີດຕິ້ງ ຍອມຮັບວ່າມັນບໍ່ໄດ້ຜົນເນາະ ເທັກນິກເຮົານຳໃຊ້ບໍ່ຖືກ ຂາດທຶນໄປ ເຮົາຕ້ອງພັກເນາະ ປ່ຽນກຣາຟເນາະ ບໍ່ເທຣດໂຕເກົ່າເນາະ. ໂອເຄ ອໍເດີນີ້ ໂອ້ຍ ໂອ້ ອໍເດີນີ້ທຸກຄົນເນາະ ຜິດພາດເນາະ ເພາະສັງເກດເບິ່ງແລ້ວຄິດວ່າມັນນິ່ງເນາະ. ຖ້າວ່າມັນນິ່ງນີ້ຂ້ອຍຈະຂາຍເນາະ ແຕ່ວ່າສຸດທ້າຍມັນເຄື່ອນທີ່ຂຶ້ນໄປ. ມາເບິ່ງນຳກັນເດີວ່າມັນຊິປິດແດງໃຫ້ເຮົາໄດ້ບໍ່. ເພາະວ່າຫຍັງ 1 ວິສຸດທ້າຍເນາະ 1 ວິສຸດທ້າຍແລ້ວມັນຂຶ້ນໄປຈັ່ງຊີ້ ມີໂອກາດຂຶ້ນໄປໄດ້ເນາະ. ເອົາ ຂຶ້ນໄປສູງຈັ່ງຊີ້ເນາະ ໃກ້ຖານທີ່ເປັນແນວຕ້ານເກົ່າ ຈັ່ງໃດກໍຕ້ອງປິດແດງໄດ້. ໂອເຄ ສະຫຼັບລົງມາ ນີ້ໄວ້ກ່ອນ. ໂອເຄ ສວຍ ໂອເຄ ມາ ຕອນນີ້ກຳໄລມາ 168 ຫຼຽນທຸກຄົນ. ອີກໄມ້ໜຶ່ງ ອີກໄມ້ໜຶ່ງ ຖ້າວ່າວິນໄມ້ນີ້ຂ້ອຍຈະໄດ້ກຳໄລຕາມເປົ້າເລີຍ. ມາ ເອົາ ດຽວມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີນີ້ເດີ ອໍເດີນີ້ນີ້ ດຽວເຮົາເບິ່ງນຳກັນເລີຍ. ໂອເຄ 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 ມັນຕີລົງມາຈັ່ງໃດ? ໃກ້ຊື້ ໃນຕອນທ້າຍທຸກຄົນເນາະ ຕອນທ້າຍນີ້ມັນມີການເຄື່ອນທີ່ຂຶ້ນໄປໜ້ອຍໜຶ່ງເນາະ ມີການຣີເຈັກໄຊຂຶ້ນໄປເນາະ. ອໍເດີນີ້ມາ ຖ້າວ່າມັນປິດຂຽວເນາະ ເຮົາຈະໄດ້ກຳໄລຕາມເປົ້າ ສາມາດແກ້ພອດຕິດລົບຂຶ້ນມາໄດ້ເນາະ. ມາເບິ່ງນຳກັນເດີ ວ່າມັນຈະປິດຂຽວໃຫ້ເຮົາໄດ້ບໍ່. ຕ້ອງຂຽວໄດ້ແລ້ວລະ ອໍເດີນີ້ ມາ ຕ້ອງຂຽວໄດ້ແລ້ວລະ. ໂອເຄ ຂຶ້ນໄປຂຽວແລ້ວລູກ ຂຶ້ນໄປຂຽວແລ້ວ. ນິ່ງໄວ້ ນິ່ງໄວ້. ໂອ້ຍ ລົງມາຢອກອີກ. ໂອ້ ໜ້າຈະພາດເນາະທຸກຄົນເນາະ. ເສຍດາຍ ສະແດງວ່າເຮົາຕ້ອງໄດ້ຄູນເງິນອີກເນາະ. ແຮງຂາຍເລີ່ມເຂົ້າມາແລ້ວທຸກຄົນເນາະ ແຮງຂາຍເລີ່ມເຂົ້າມາແລ້ວເນາະ. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ສຳລັບອໍເດີນີ້ ໂອເຄ ມາ ອໍເດີນີ້ກະຖືວ່າເປັນອໍເດີສຸດທ້າຍເລີຍ ຖ້າວ່າເຮົາວິນເນາະ. ໂອເຄ ເບິ່ງການເຄື່ອນທີ່ຂອງມັນ ຈັ່ງໃດ ນິ່ງບໍ່? ໂອເຄ ຊື້ ຕອນ 2 ວິສຸດທ້າຍທຸກຄົນເນາະ ເຫັນບໍ່? 2 ວິສຸດທ້າຍລະມີການເຄື່ອນທີ່ຂຶ້ນມາເນາະ. ລັກສະນະແບບນີ້ນີ້ ມີໂອກາດທີ່ຈະປິດຂຽວເຮົາໄດ້. ມາ ຖ້າວ່າວິນອໍເດີນີ້ ເຮົາຈະໄດ້ຕາມເປົ້າໃນການແກ້ພອດຕິດລົບເນາະ ຈາກທີ່ຕິດລົບໄປໃນມີດຕິ້ງເນາະ 200 ປາຍ ສາມາດທີ່ຈະກັບມາບວກເນາະ 200 ຄືເກົ່າໄດ້ເນາະ. ດຽວຮອບນີ້ກໍແກ້ພອດມາ. ຈັ່ງໃດລູກ ອໍເດີນີ້ຕາມຊື້ຂຶ້ນໄປແລ້ວ ຂຽວໄດ້ບໍ່? ຂຽວໄດ້ບໍ່? ໂອ້ ບໍ່ໄດ້. ໂອ້ ຕ້ອງໄດ້ຄູນເງິນໄມ້ທີສາມເນາະ ຄູນເງິນໄມ້ທີສາມອີກລະບາດນີ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ສະແດງວ່າແຮງຂາຍເຂົ້າມາລະ. ໂອເຄ 200 ເດີ ອໍເດີນີ້ ມາ ເຊື່ອໝັ້ນ ອໍເດີນີ້ ເຮົາຕ້ອງເຊື່ອໝັ້ນ ອໍເດີນີ້ເດີ. ຖ້າວ່າວິນເຮົາຈະໄດ້ຕາມເປົ້າເລີຍ ເຊື່ອໝັ້ນເລີຍ ອໍເດີນີ້. ໂອເຄ ອ້າວ ລົງມາແຮງຈັ່ງຊີ້ ໂອເຄ ຂາຍ. ເອົ້າ ລົງມາແຮງຂະໜາດເນາະ ແຮງຂາຍເຂົ້າມາຫຼາຍ. ອໍເດີນີ້ມາເບິ່ງນຳກັນທຸກຄົນເນາະ ແດງມາ ໜຶ່ງ ສອງ ສາມ ໂອ້ ໂອ້ ຈັ່ງໃດລູກ? ອໍເດີນີ້ໄດ້ບໍ່ລູກ? ອໍເດີນີ້ ແກ້ພອດຕິດລົບ ມາ ຈັ່ງໃດ? ຍິງແດງໄວ້ກ່ອນ ຈາກທີ່ຕິດລົບໄປໃນມີດຕິ້ງ ຕິດລົບໄປໃນມີດຕິ້ງ 200 ມາ ອໍເດີນີ້ ອໍເດີນີ້ ອໍເດີຄູນເງິນໄມ້ທີສາມລູກ ນີ້ໄວ້ກ່ອນ ນີ້ໄວ້ກ່ອນ ໂອເຄ ໂອເຄ ສວຍ ທຸກຄົນເນາະ ເບິ່ງດູ ສະເຕດເມັນເນາະ ໂອ້ໂຫ ໂອ້ໂຫ ກຳໄລ 208 ຫຼຽນ ຕາມເປົ້າໝາຍທຸກຄົນເນາະ ຕາມເປົ້າໝາຍເລີຍເນາະ ໂອ້ໂຫ ຖືວ່າປະມານນີ້ທຸກຄົນເນາະ ສາມາດແກ້ພອດຕິດລົບຂຶ້ນມາໄດ້ເນາະ ສາມາດແກ້ພອດຕິດລົບຂຶ້ນມາໄດ້ ຈາກທີ່ຂ້ອຍເປີດມີດຕິ້ງເນາະ ຂ້ອຍຕິດລົບໄປເດີເນາະ ຕິດລົບໄປ 200 ເນາະ 200 ປາຍເນາະ ແຕ່ວ່າຂາດທຶນຊື່ໆເນາະ ພອດຕິດລົບແມ່ນ 10 ປາຍຫຼຽນເທົ່ານັ້ນເນາະ ແຕ່ວ່າຮອບນີ້ກໍບວກມາ 200 ປາຍໜ້ອຍໜຶ່ງທຸກຄົນເນາະ 200 ປາຍໜ້ອຍໜຶ່ງ ໂອເຄທຸກຄົນເນາະ ສຳລັບຄລິບນີ້ເນາະ ຖືວ່າເອົາເປັນບົດຮຽນໃຫ້ທຸກຄົນເລີຍເນາະ ຈາກທີ່ເຮົາຕິດລົບໄປເນາະ ເຮົາຮູ້ວ່າສາເຫດຕິດລົບຍ້ອນຫຍັງເນາະ ເຮົາກະພັກເນາະ ຈາກຕິດລົບຕາມເປົ້າແລ້ວ ຮອບໃໝ່ເຮົາກະມາເກັບເອົາຄືນເນາະ ສາມາດບວກກັບຄືນມາໄດ້ທຸກຄົນເນາະ ເຫັນບໍ່? ກຣາຟດອດຄອຍບໍ່ງາມ ເຮົາກະປ່ຽນມາເທຣດທອງຄຳເນາະ ບິດຄອຍບໍ່ງາມ ເຮົາກະປ່ຽນມາເທຣດເນາະທຸກຄົນເນາະ ປ່ຽນກຣາຟໃໝ່ເລື້ອຍໆ ສາມາດສ້າງກຳໄລກັບຄືນມາໄດ້ທຸກຄົນເນາະ ສຳລັບຮອບນີ້ ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ວ່າໄດ້ຮັບຊົມທຸກຄົນເນາະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ຄວນສຶກສາໃຫ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ ໂອເຄ ສຳລັບຄລິບນີ້ ບາຍບາຍ.